ນີ້ແຫຼະຈຸດປະສົງບ່າວແອນກະວ່າຊິຕໍ່ກະຕ໋ອບນີ້ແຫຼະ ທາງບ່າວພອນກະມີງົບປະມານຢູ່ບໍ່? ກະຕ໋ອບຍັງບໍ່ທັນມີງົບ ມີແຕ່ງົບສ່ວນນີ້ ຄຳບ່າວພອນງົບບໍ່ຫຼາຍ ບ່າວພອນມີງົບສ່ວນນັ້ນເນາະ. ແມ່ນ. ທາງບ່າວແອນນີ້ກໍມີຢູ່ງົບເຮັດກະຕ໋ອບ ກໍມີແຕ່ວ່າຫາຊື້ເສົາມາເນາະ. ແມ່ນ ສອງເສົາ ຄືມື້ນັ້ນທາງເຮົາອັນກໍໄດ້ຄຸຍກັບຊ່າງແລ້ວເນາະ ລ້ານຫ້າເນາະພີ່ນ້ອງ ລ້ານຫ້ານີ້ກໍບໍ່ໄດ້ໃຫຍ່ໄດ໋ ປະມານນີ້ໄດ໋ 2 ແມັດເນາະພີ່ນ້ອງ 2 ແມັດນີ້ ຕົກນັ້ນເນາະ. ເພິ່ນຈະໄດ້ລ້ານຫ້າ ທາງເຮົາຄິດວ່າ ໂອ້ ມັນແພງເກີນໄປ ລ້ານຫ້າ ເກີນໄປ. ຖ້າວ່າເຮັດເປັນຫຼັງເນາະພີ່ນ້ອງ ເຕີບໜຶ່ງແລ້ວ ຖ້າວ່າເຮັດເປັນຫຼັງຍັງວ່າ ຫຼັງບໍ່ຊີ້ເນາະພີ່ນ້ອງ ອັນນີ້ມີແຕ່ເກາະມາບໍ່ຊີ້ ຕອກ ຈ່າຍຕົວນັ້ນມາຊິເນາະ ຕອກຕົວນີ້ໄປໃຫ້ຕົວນັ້ນ ແລ້ວກໍເອົາໄມ້ກາດອອກມານີ້ ກາດອອກມານີ້ ໄມ້ກໍຈັກເຊັນ ຊາວບ້ານຄິດວ່າ ໜຶ່ງ ສອງ ສາມ ສີ່ ຫ້າ ປະມານ 5 ເຊັນ ກວ້າງເດ້. ຕົວນີ້ຫ້າ ທາງຂວານີ້ກໍປະມານ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ນີ້ເປີດພາບມາກະມາຢູ່ບ້ານຂອງນ້ອງອາເບີຍເພິ່ນອີກແລ້ວເນາະພີ່ນ້ອງເນາະ ຫຼືວ່າມາຢູ່ກະຕ໋ອບຂອງເພິ່ນຫັ້ນແຫຼະເນາະພີ່ນ້ອງ ບ່ອນຈະສ້າງຈະສາເຮືອນຊານໃຫ້ນ້ອງເພິ່ນອີກຕໍ່ໄປຫັ້ນແຫຼະເນາະພີ່ນ້ອງເນາະ. ກະຄືຈຸດປະສົງເດີນທາງມາມື້ນີ້ກະນີ້ແຫຼະເນາະພີ່ນ້ອງ ກະຈະມາຕໍ່ກະຕ໋ອບໃຫ້ນ້ອງເພິ່ນອີກເນາະພີ່ນ້ອງ ເພາະວ່າມັນຍັງບໍ່ມີບ່ອນດັງຟືນດັງໄຟເນາະພີ່ນ້ອງເນາະ. ກໍເລີຍຈະມາຕໍ່ອອກອີກເນາະ ເຊິ່ງມື້ກ່ອນໆນັ້ນທາງເຮົາກໍໄດ້ຄຸຍກັບຊ່າງແລ້ວວ່າເກາະປະມານ 2 ແມັດນະ ເພິ່ນຢາກໄດ້ລ້ານຫ້າເນາະ ແຕ່ທີນີ້ທາງບ່າວແອນຄິດວ່າ ໂອ້ ມັນແພງເກີນໄປເນາະພີ່ນ້ອງເນາະ ເພາະວ່າເກາະບໍ່ໄດ້ໃຫຍ່ນະພີ່ນ້ອງ ເກາະ 2 ແມັດ ເພິ່ນວ່າຢາກໄດ້ລ້ານຫ້າ ບ່າວແອນກໍເລີຍວ່າປຶກສາກັບທາງທີມງານເພິ່ນ ແລ້ວກໍປຶກສາທາງພໍ່ເພິ່ນແດ່ ຄົນທີ່ຝາກເງິນມາໃຫ້ ກໍເລີຍວ່າທາງທີມງານເຮົານີ້ຈະເຮັດເອງເນາະພີ່ນ້ອງ ຮ່ວມມືຮ່ວມໃຈກັນ ຮ່ວມແຮງກັນເຮັດເອງ ເພາະວ່າມັນແພງເກີນໄປ ຖ້າວ່າ ໂອ້ ເຮັດໃຫຍ່ໆກໍຍັງວ່າເນາະພີ່ນ້ອງ ອັນນີ້ເຮັດໄດ້ນ້ອຍໜຶ່ງ 2 ແມັດ ແລ້ວທີນີ້ກໍ FC ເພິ່ນກໍຄອມເມັນເຂົ້າມາວ່າ ໂອ້ ໃຫ້ບ່າວແອນເຮັດ 3 ແມັດຊະ ມັນຈັ່ງໃຫຍ່ ເພິ່ນວ່າ 2 ແມັດມັນພໍດີກະເທີນເນາະ ທາງເຮົາກໍນີ້ແຫຼະ ກໍຈະເຮັດ 3 ແມັດເນາະພີ່ນ້ອງ ເພື່ອວ່າທາງເຮົາມາກໍຈະໄດ້ພັກຜ່ອນຢູ່ນີ້ບໍ່ ເພາະວ່າມັນບໍ່ມີບ່ອນພັກຜ່ອນເລີຍນະພີ່ນ້ອງ ເພາະວ່າມັນເປັນບ້ານນອກບ້ານນາ ມັນບໍ່ມີຫ້ອງພັກ ຫຼືວ່າເຮືອນພັກເລີຍ ແບບວ່າເຮົາຈະໄປເຊົ່າຫັ້ນນະພີ່ນ້ອງ ມັນບໍ່ມີເລີຍ ກໍມີແຕ່ວ່າມີບ້ານເຮືອນທຳມະດາ ອີກຢ່າງກໍເຮັດກໍອາໄສໄວ້ອັນລົດຈັກເຮົານຳແດ່ເນາະພີ່ນ້ອງ ກໍຈະພັກໄວ້ບ່ອນນ້ອງເພິ່ນນີ້ແຫຼະ ຖ້າວ່າເຮັດເຮືອນອີກຫັ້ນລະເນາະພີ່ນ້ອງເນາະ. ຄືມາມື້ນີ້ກໍໜ້າຈະຍັງບໍ່ໄດ້ເຮັດນະພີ່ນ້ອງ ຄືນ້ອງອາເບີຍເພິ່ນນີ້ໜ້າຈະໄປຊ່ອຍວຽກບ່ອນທີ່ເພິ່ນເຄີຍພັກເຊົາ ຍາຍອັນຄົນນັ້ນເພິ່ນໄດ້ເສຍຊີວິດແລ້ວນະພີ່ນ້ອງ ເພິ່ນກໍໜ້າຈະປົງມື້ນີ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກະຊັ້ນກະບໍ່ເປັນການຂາດເສຍເວລາ ກະຈະໄດ້ເຂົ້າໄປຫາທາງນ້ອງອາເບີຍເພິ່ນກ່ອນເນາະພີ່ນ້ອງ ເພິ່ນພັກຜ່ອນຢູ່ບໍ່ ຫຼືວ່າຈັ່ງໃດເນາະ. ດຽວໄດ້ເວລາກະອາດຈະເດີນທາງເຂົ້າໄປບ້ານນາທອງພຸ້ນແຫຼະເນາະພີ່ນ້ອງ ກະຊັ້ນກະເຂົ້າໄປເລີຍເນາະພີ່ນ້ອງເນາະ. ເອົ້າ ຕອນນີ້ກໍມາຮອດແລ້ວພີ່ນ້ອງເອີຍ ກະຕ໋ອບຂອງນ້ອງອາເບີຍນີ້ແຫຼະ ຈະມາເຮັດນີ້ແຫຼະເນາະພີ່ນ້ອງ. ກໍເກີຍອອກມາແບບຊີ້ເນາະພີ່ນ້ອງ ກໍອອກມາຊີ້ ມາບັດນີ້ຄືວ່າມີຫຼັກຮົ້ວເນາະພີ່ນ້ອງ. ໂອ້ ຫຼັກຮົ້ວກໍມີແລ້ວເດ້ພີ່ນ້ອງ ແລ້ວກໍນ້ຳສ້າງເພິ່ນກໍເສັດແລ້ວ ມື້ທີ່ບ່າວແອນຢູ່ຫັ້ນຍັງບໍ່ໄດ້ເສັດນ້ຳສ້າງເນາະພີ່ນ້ອງ ເພາະວ່າທາງເຮົາເມືອກ່ອນເນາະພີ່ນ້ອງ. ດຽວຈະໃຫ້ເບິ່ງບ່ອນທີ່ບ່າວແອນຊິເກາະກະຕ໋ອບໃຫ້ທາງນ້ອງເພິ່ນກ່ອນເນາະພີ່ນ້ອງເນາະ. ອັນນີ້ມາກໍເຫັນບ່າວພອນເພິ່ນຢູ່ນີ້ເນາະພີ່ນ້ອງເນາະ. ສະບາຍດີ. ບ່າວພອນຍັງບໍ່ໄດ້ກັບເນາະ? ຍັງບໍ່ໄດ້ກັບ. ຈັກຄືນແລ້ວນີ້ນະ? ໜ້າຈະຫ້າຄືນແລ້ວ. ຫ້າຄືນ. ແມ່ນ. ຈັກມື້ລະຊິກັບຄິດວ່າ? ຄິດວ່າພາລະກິດທາງນ້ອງເບີຍແລ້ວຫຼາຍໆຢ່າງກ່ອນ. ເສັດກະຕ໋ອບນີ້ບໍ່? ຫຼືວ່າ ຮົ້ວນຳ. ຮົ້ວ. ໃຜເປັນຄົນສັ່ງມານີ້ນະ? ບ່າວພອນສັ່ງຮົ້ວມາ ຫຼັກຮົ້ວ. ສັ່ງມື້ໃດນີ້ນະ? ສັ່ງຕັ້ງແຕ່ເພິ່ນເຮັດກະທ່ອມນີ້ແລ້ວພຸ້ນໃດ໋. ເພິ່ນກໍແກ່ມາສ່ວນ ໂອ້ ເພິ່ນກໍແກ່ມາ ໃນອີກສ່ວນໜຶ່ງ. ຈັກຫຼັກອັນນີ້? ສັ່ງເພິ່ນໄປ 30 ຫຼັກ ເຮົາກໍໄດ້ມາ 20 ຫຼັກ. 30 ຫຼັກນີ້ໜ້າຈະພໍເນາະ. ເພາະມັນກໍບໍ່ໄດ້ໃຫຍ່ປານໃດ. ນີ້ແຫຼະຈຸດປະສົງບ່າວແອນກະວ່າຊິຕໍ່ກະຕ໋ອບນີ້ແຫຼະ. ທາງບ່າວພອນກະມີງົບປະມານຢູ່ບໍ່? ກະຕ໋ອບຍັງບໍ່ທັນມີງົບ ມີແຕ່ງົບສ່ວນນີ້ ຄຳບ່າວພອນງົບບໍ່ຫຼາຍ. ບ່າວພອນມີງົບສ່ວນນັ້ນເນາະ. ແມ່ນ. ທາງບ່າວແອນນີ້ກໍມີຢູ່ງົບເຮັດກະຕ໋ອບ ກໍມີແຕ່ວ່າຫາຊື້ເສົາມາເນາະ. ແມ່ນ ສອງ ແມ່ນ ເສົາ. ຄືມື້ນັ້ນທາງເຮົາອັນກໍໄດ້ຄຸຍກັບຊ່າງແລ້ວເນາະ ລ້ານຫ້າເນາະພີ່ນ້ອງ. ລ້ານຫ້ານີ້ກໍບໍ່ໄດ້ໃຫຍ່ໄດ໋ ປະມານນີ້ໄດ໋ 2 ແມັດເນາະພີ່ນ້ອງ. 2 ແມັດນີ້. ຕົກນຳເນາະ. ເພິ່ນຈະໄດ້ລ້ານຫ້າ. ທາງເຮົາຄິດວ່າ ໂອ້ ມັນແພງເກີນໄປ ລ້ານຫ້າ ເກີນໄປ. ຖ້າວ່າເຮັດເປັນຫຼັງເນາະພີ່ນ້ອງ ເຕີບໜຶ່ງແລ້ວ. ຖ້າວ່າເຮັດເປັນຫຼັງຍັງວ່າ ຫຼັງບໍ່ຊີ້ເນາະພີ່ນ້ອງ ອັນນີ້ມີແຕ່ເກາະມາບໍ່ຊີ້ ຕອກ ຈ່າຍຕົວນັ້ນມາຊີ້ເນາະ ຕອກຕົວນີ້ໄປໃຫ້ຕົວນັ້ນ ແລ້ວກໍເອົາໄມ້ກາດອອກມານີ້ ກາດອອກມານີ້ ໄມ້ກໍຈັກເຊັນ ຊາວບ້ານຄິດວ່າ ໜຶ່ງ ສອງ ສາມ ສີ່ ຫ້າ ປະມານ 5 ເຊັນ ກວ້າງເດ້. ຕົວນີ້ຫ້າ ທາງຂວານີ້ກໍປະມານ 3-4 ເຊັນ ແລ້ວກໍເສົາ ມັນກໍບໍ່ໄດ້ຫຼາຍປານໃດ ເນາະ ແຕ່ວ່າເພິ່ນວ່າຢາກໄດ້ລ້ານຫ້າ ໂອ້ ໄດ້ຟັງແລ້ວມັນແພງເກີນໄປ FC ກໍວ່າແພງເກີນໄປ. ທີແລກບ່າວແອນວ່າຊິເກາະ 2 ແມັດ ແລ້ວບັດນີ້ເພິ່ນວ່າມັນກະເທີນເນາະ ທາງເຮົາກໍເລີຍວ່າ ເພິ່ນວ່າເກາະຊິໃຫຍ່ນີ້ ບ່າວແອນໃຫ້ມັນໄດ້ 3 ແມັດ ເພິ່ນວ່າ 3 ແມັດຊະ ບ່າວແອນເພິ່ນວ່າ ຄື 3 ແມັດ ເປັນມີຕຽງນຳເນາະ. ແມ່ນ ເພາະວ່າລົດເຂົ້າມາຈອດໄດ້ ໃຊ້ເອົາລົດເອົາລາງຈອດ ເພາະວ່າເຮົາຊິເຮັດອັນເຮືອນຊານໃຫ້ນ້ອງເພິ່ນເດ້. ສົມມຸດວ່າເຮັດໄປເລື້ອຍໆເນາະພີ່ນ້ອງ ເພາະວ່າບ່ອນພັກບ່ອນເຊົາກໍບໍ່ມີເນາະ ບໍ່ພອນແຖວນີ້ເນາະ ແມ່ນ ບໍ່ມີບ່ອນພັກເລີຍພີ່ນ້ອງເອີຍ. ຄືແຕ່ລະເທື່ອນີ້ກໍ ຄືບໍ່ພອນນີ້ພັກໃນໃສ? ຄືບໍ່ພອນນີ້ບາງທີກໍພັກເຮືອນພີ່ນ້ອງທາງວາລາ ຢູ່ຈຸດຊຸມນີ້ ຖ້າໄປພັກເລື້ອຍກໍຄືວ່າແຫຼະ ເກງໃຈເພິ່ນເນາະ. ຖ້າວ່າມີບ້ານພັກແຖວນີ້ກໍຍັງດີ ອັນນີ້ພຸ້ນ ບ້ານພັກຢູ່ ເຊຕະໝວກ ພາລານກັບເຊຕະໝວກ. ໂອ້ ເພື່ອແລ່ນຕອນນີ້ໄປຫາພາລານກໍບໍ່ແມ່ນ 50-60 ບໍ່ 50 ບໍ່ 40 ປາຍພຸ້ນແຫຼະ. ຈາກພາລານມາຫາເຮືອນລຸງຈຸ້ຍນີ້ 22 ຫຼັກ. ແມ່ນ ຈາກມານີ້ມາ 40 ປາຍ ຮອດ 50 ພຸ້ນແຫຼະ ປະມານນັ້ນ ມັນກໍເລີຍຍາກ ແລ່ນໄປແລ່ນມາເນາະ ທາງມັນກໍຍາກ. ຖ້າວ່າແລ້ວຕົງນີ້ກໍຊິໄດ້ນອນພັກອັນນີ້ກໍໄດ້. ໂອ້ ກໍເລີຍຈະເຄຍພື້ນທີ່. ທາງເຮົາກໍເລີຍວ່າ ຈະບໍ່ໄດ້ຈ້າງຊ່າງເນາະ ຈະ ຊ່ອຍກັນເຮັດ ຊ່ອຍກັນເຮັດ ເພາະວ່າ ມັນສີ່ຄົນແລ້ວເດ້. ແມ່ນແລ້ວ ບ່າວສັນຍາ ບ່າວຫຼ້າ ບ່າວແອນ ແລ້ວກໍບ່າວພອນເດ້. ແມ່ນ ບ່າວສັນຍາ ເພິ່ນກໍຈະມາສົມທົບເພີ່ມອີກ. ກໍເລີຍຊ່ອຍກັນເນາະ. ແລ້ວຢູ່ດອກ ຊ່ອຍກັນມື້ໜຶ່ງນະ ເພາະວ່າມັນກໍບໍ່ຍາກປານໃດ ຊາທີ່ບ່າວແອນເຮັດກໍໄດ້ ເພາະວ່າບ່າວແອນກໍເຄີຍເປັນຊ່າງມາກ່ອນຢູ່ ເຄີຍເຮັດກໍ່ສ້າງເນາະ ເຮັດກໍ່ສ້າງ 2 ປີ. ກໍໄດ້ປະສົບການຫຼາຍເຕີບຢູ່ເດ້ຈ້ະ ເປັນເບິດແລ້ວເນາະ. ແມ່ນ ຂຶ້ນໂຄງຫຼັງຄານີ້ກໍເປັນເບິດແລ້ວ. ຄັນວ່າເຄີຍເຮັດກໍເປັນຢູ່ດອກເນາະພີ່ນ້ອງ. ມັນກໍບໍ່ໄດ້ຍາກ ເຮົາກໍຢູ່ມຸງລົງມາແຄ່ສອງເສົາຊື່ໆນີ້. ເພາະວ່າທີມງານເຮົາມາກໍອາໄສເອົາລົດເຂົ້າມາໃນນີ້ເນາະ. ດຽວເອື້ອຍລຸງໂຈ້ຍແຫຼະ. ແມ່ນໆ ອາໄສປະໄວ້ນີ້ ເພາະມັນບໍ່ມີບ່ອນພັກ. ຄັນວ່າມີບ່ອນພັກຍັງວ່າ ໄປພັກຢູ່ນອກຢູ່ນາ ແລ້ວກໍເຂົ້າມາ ມັນບໍ່ມີ ມັນໄກ. ເລີຍວ່າທາງເຮົາກໍເວົ້າກັບເຈົ້າຂອງເງິນ ຫຼືວ່າກັບພໍ່ເພິ່ນແດ່ ກໍວ່າເພິ່ນກໍວ່າແລ້ວແຕ່ລູກ ຖ້າວ່າລູກສະດວກວ່າໄດ້ກໍເອົາແບບນັ້ນ ເພິ່ນວ່າ. ແມ່ນ ເຮັດຕາມທີ່ເຮົາສະດວກເນາະ. ແມ່ນ ເຮັດຕາມທີ່ສະດວກ ເພາະວ່າຄ່າສ້າງມັນແພງ. ຖ້າວ່າ 2 ລ້ານເບິດນີ້ຫາແມ່ນພໍດີຢູ່ເນາະ. ແມ່ນ ຖ້າວ່າເບິດນີ້ ເພາະເປັນໄມ້ເພິ່ນ ອັນນັ້ນຫາກ ໂອ້ຍ ແພງໂພດ. ກໍເລີຍວ່າ ໂອ້ ກໍເລີຍວ່າຊິຫາຊື້ແຖວນີ້ ໜ້າຈະມີເນາະ. ດຽວເຮົາໄປເສີບໆເບິ່ງຈັກໜ່ອຍ ຫາເລາະເບິ່ງກ່ອນ ກໍບໍ່ຮູ້ວ່າເສັ້ນເທົ່າໃດ. ແມ່ນໆ ເນາະ ກໍຫຼາຍໆຄົນຊ່ວຍກັນເນາະ. ຜູ້ໃດມີງົບກໍມາຊ່ວຍກັນ. ຄືມື້ນີ້ກໍຊິໄດ້ເຂົ້າໄປພຸ້ນຢູ່ບໍ່ ຫຼືວ່າຈັ່ງໃດນີ້ເນາະ? ກໍວ່າຈະເຂົ້າໄປຢູ່ນະ. ຄືທາງນ້ອງເພິ່ນນີ້ ເພິ່ນມາພັກຜ່ອນເນາະ. ເພິ່ນມາພັກຜ່ອນ. ຄືນເພິ່ນກໍບໍ່ໄດ້ນອນ ເພິ່ນວ່າ ເພິ່ນກໍໄປຊ່ອຍວຽກເບິດຄືນເນາະ. ແມ່ນ. ແຕ່ວ່າທາງບ່າວຫຼ້ານີ້ໄປແລ້ວ ເຫັນ ໄປແລ້ວ. ບ່າວຫຼ້າໄປແລ້ວເມື່ອກີ້ນີ້. ແຕ່ວ່າເຮົາກໍຈະເຂົ້າໄປຄືເກົ່າ. ກໍມີແຕ່ວ່າມື້ນີ້ຫາຊິຕຽມຊື້ໄມ້ເນາະ ແມ່ນເນາະ. ແມ່ນໆ ໄມ້ເສັ້ນກ່ອນຫັ້ນແຫຼະ ໄປກິນເຂົ້າແລ້ວກໍໄປເບິ່ງໄມ້ເລີຍເນາະ. ວ່າມັນອັນເສັ້ນເທົ່າໃດ ກໍຊິໄລ່ເບິ່ງກັບຈຳນວນເງິນຫັ້ນນະ. ແມ່ນ ວ່າມັນຊິພໍບໍ່. ເສົາ ສັ່ງເອົາສອງເສົາອັນນີ້ນະ ເສົານີ້ເນາະ. ແມ່ນ ເສົາມາຈິກຊ່ຳນີ້ກໍໜ້າຊິໄດ້ແລ້ວ ສອງເສົາ. ແຕ່ໃຜຈະອັນສັ່ງມາ ສັ່ງນຳເພິ່ນບໍ່ໄດ້ບໍ່? ວ່າຊິສັ່ງນຳເພິ່ນຫັ້ນເນາະ ສອງເສົານີ້. ບ່າວແອນຄິດວ່າຊ່ຳເສົາປະມານຊ່ຳນີ້ ຄິດວ່າເທົ່າໃດຈັ່ງເໝາະສົມລາຄາ? ອັນນີ້ບໍ່? ຄັນເວົ້າອັນບ້ານໆເຮົານີ້ ຄັນຕີເປັນຫຼັກຫົວກໍໄດ້ສອງເສົາເນາະ ຊ່ຳນີ້ 50 ເສົາລະ 50 ພໍດີເນາະ ເສົາລະ 50 ພໍດີ. ສອງເສົາແສນໜຶ່ງນີ້ຍັງໂອເຄຢູ່. ຖ້າໄປເວົ້າເສົາລະແສນນີ້ຢູ່ ໂອ້ຍ ແພງໂພດອັນນີ້ຮະ ສຳລັບບ້ານເຮົາເນາະພີ່ນ້ອງ. ແຕ່ວ່າ ແຖວນີ້ແຮງປ່າຫຼາຍນະ ບໍ່ແມ່ນ ອັນນີ້ມີແຕ່ປ່າອ້ອມເບິດເນາະ. ໃຫ້ເພິ່ນເສົາລະ 50 ຫັ້ນແຫຼະ ເສົາລະ 50 ໄປເບິ່ງກ່ອນ. ຖ້າເພິ່ນວ່າບໍ່ໄດ້ກໍອາດຈະເພີ່ມຕາມນັ້ນແຫຼະ ເພີ່ມໃຫ້ເພິ່ນເນາະ. ເສົາຊ່ຳນີ້ເນາະພີ່ນ້ອງ ກໍ ເສົາຊ່ຳນີ້ ແລ້ວກໍໄມ້ມາຕອກນີ້ ຕອກນີ້ ແລ້ວກະຕອກເຈີດລົງມານີ້ ແລ້ວກະໃສ່ຫົວເສົາອີກໄມ້ໜຶ່ງເນາະ. ມັນກະໃສ່ຈັກສາມສີ່ອັນຊະ ສີ່ອັນກະໄດ້ແຫຼະ. ແລ້ວກະຊື້ຜ້າກະແຕະມາໃສ່ນີ້ເນາະພີ່ນ້ອງ ອ້ອມເບິດ. ແລ້ວກໍຊື້ໄມ້ເສັ້ນມາເຊັດຕັ້ງລົງ ຕັ້ງລົງນີ້ ແລ້ວກໍເຮັດປະຕູ ພໍໄດ້ພັກພໍໄດ້ເຊົາຫັ້ນແຫຼະ ເອົາງ່າຍໆຊະ. ເອີ ນີ້ມີຮົ້ວນີ້ ຖ້າຍາມຮ້ອນນີ້ນອນໄດ້ເບິດແຕ່ຕາລາງ. ແມ່ນແຫຼະ ຄືວ່າສັນຍານີ້ເພິ່ນບໍ່ໄດ້ຢ້ານເດ້ ເພິ່ນນອນໄດ້ ເພິ່ນນອນເລີຍບໍ່ຕາລາງນີ້ກໍໄດ້. ເພາະວ່າສັນຍາເພິ່ນເປັນອາຈານ. ເພິ່ນກໍ ມັນກໍສະຖານທີ່ມັນກໍຄ້າຍໆບ້ານເພິ່ນເນາະ. ເອົາງ່າຍໆ ກໍເພິ່ນກໍໜ້າຈະຊິນເຄີຍກັບແບບນີ້ບໍ່ ຫຼືວ່າຈັ່ງໃດເນາະ? ເພິ່ນເປັນອາຈານໄດ໋. ອາຈານແບບ ເປົ່າ ຄົນ ເປົ່າຄົນ ຄືວ່າຄົນນ້ອຍໆເນາະ ໃຫຍ່ຄົງໃຫຍ່ຂີ້ໄລ່ ມີວົງທີ່ບອກ ຄືວ່າຄົນນ້ອຍໆນີ້ຄືເປັນມັກວ່າຊັ້ນເນາະ. ເພິ່ນຮຽນເດ້ ມັກດ້ານໄສຍະສາດເນາະພີ່ນ້ອງ. ເພິ່ນບໍ່ໄດ້ຢ້ານ. ບາງຄົນເພິ່ນກໍເຊື່ອ ບາງຄົນເພິ່ນກໍບໍ່ເຊື່ອນະພີ່ນ້ອງ. ແຕ່ກໍເຊື່ອເລັກໆນ້ອຍໆຢູ່ ກໍບໍ່ເຊື່ອກໍບໍ່ໃຫ້ລົບຫຼູ່ເນາະ. ປະຕູນີ້ຫຼາຍຄົນກໍຕຳໜິເນາະ. ເພິ່ນວ່າໃຫ້ໃສ່ກອນໃຫ້ນ້ອງເພິ່ນແດ່ເດີ ວ່າເວລາໄປຫັ້ນໄປນີ້. ອັນນີ້ເຮັດໄດ້ ແຕ່ເພິ່ນວ່າສົງໄສເພິ່ນໃຊ້ຍາກ ແລ້ວເພິ່ນກໍເລີຍວ່າໃສ່ກອນນະ ກອນສອງ ແລ້ວຕົວຢູ ແລ້ວກໍຂ້ອງກະແຈ ຊື້ເອົາເບິດນະ. ເພິ່ນຄືຕອກແນວນີ້ນີ້ບໍ່? ຕອກບໍ່ໄດ້ຖືກທາງເລີຍ ມັນໄຂບໍ່ໄດ້ອອກໄດ໋ນີ້ ມັນໄຂໄດ້ແຕ່ຊ່ຳນີ້ນະ. ເພາະມັນປິ່ນອັນ ປິ່ນບານພັບບໍ່ຖືກ ມັນກໍເລີຍໄຂບໍ່ໄດ້ ໄຂໄດ້ແຕ່ຊ່ຳນີ້. ແຕ່ວ່າວ່າງໆ ຊິປັບປ່ຽນໃໝ່ເນາະ. ແມ່ນແຫຼະ ທາງເທິງກໍເພິ່ນບໍ່ຕອກໄມ້ໃຫ້ເລີຍເນາະ ຈັ່ງຫັ້ນນະ. ເຮັດພໍແລ້ວມືເນາະພີ່ນ້ອງ. ຄ່າສ້າງກໍແພງຢູ່ໄດ໋ນີ້ ເພິ່ນຈະໄດ້ເງິນ 2 ລ້ານນີ້ ບໍ່ແມ່ນງ່າຍໆໄດ໋ນີ້. ມີແຕ່ວ່າງານເພິ່ນແລ້ວແລ້ວເນາະ. ແລ້ວແລ້ວ. ໂອ້ ມັນບໍ່ແໜ້ນປານໃດ ມັນບໍ່ສຸດ ມັນສຸດມັນກໍຊິແໜ້ນຢູ່. ຕ້ອງຕອກໄມ້ບາກແລ້ວກໍຂະແໜບໃສ່ກັນນີ້ ມັນຊິແໜ້ນຢູ່ ຂະແໜບໃສ່ກັນບໍ່ນີ້. ອັນນີ້ເພິ່ນຮ້ອງບໍ່ຕອກ ໂອ້ ໃຫ້ມັນຈຸກັນ. ຊື້ມາແລ້ວບໍ່ພໍ ຊື້ມາແລ້ວ. ແລ້ວເພິ່ນໃຊ້ບໍ່ໄດ້ ບໍ່ໄດ້ອອກປານໃດ. ໄດ້ຢູ່ ໃສ່ກໍໄດ້ ຕອກຂະຕາມນີ້ແຫຼະນີ້ ຕອກຈິກຊະນີ້ ແລ້ວກໍຂະໜາບຊະນີ້ນີ້ ມັນຊິໄດ້ຢູ່. ແຕ່ກໍບໍ່ພໍຊື້ມາເດ້. ດຽວວ່າງໆໃສ່ນະພີ່ນ້ອງ. ນີ້ແຫຼະ ມາເບິ່ງຕົວນີ້ເນາະພີ່ນ້ອງ ເພາະວ່າຫຼາຍຄົນກໍຢາກໃຫ້ມັນແລ້ວໄວໆ ເພິ່ນວ່າ. ແມ່ນໆ ມີບ່ອນດັງຟືນດັງໄຟເພິ່ນວ່າ. ບາງຄົນເພິ່ນກໍບອກວ່າ ເຫດການເຮັດງານຄືຊ້າແທ້ ກໍຄືແບບນີ້ແຫຼະພີ່ນ້ອງ. ມື້ນີ້ກໍເຄີກອີກ ກໍບໍ່ໄດ້ເຮັດທຸກມື້ເນາະ. ຫຼາຍຄົນເພິ່ນກໍເຮັດຍືດຍາວຊັກຊ້າ ເພິ່ນກໍຍົກຕົວຢ່າງໃຫ້ຊ່ອງນັ້ນຊ່ອງນີ້ ມັນກະຄືວ່າເນາະພີ່ນ້ອງ ມັນກະບໍ່ເວົ້າຫຼາຍເນາະ. ອັນນ່າ ບາງທີເພິ່ນກໍມີງົບປະມານສົມທົບຢູ່ແລ້ວ ງົບປະມານແບບເຫຼືອແຫຼະນະ ເລື່ອງງົບປະມານເຫຼືອເຮັດຫຍັງກໍໄດ້ ແຕ່ວ່າເພິ່ນຊິເຮັດຫຍັງກໍໄດ້ເບິດ ແຕ່ອັນນີ້ເຮົາກໍມີເລັກໆນ້ອຍໆ ນຳລ້ານສອງລ້ານ ມັນເຮັດຫຍັງບໍ່ໄດ້ດອກເນາະພີ່ນ້ອງ. ອັນນີ້ກໍໄດ້ ແບບສົມທົບເຂົ້າມາເນາະ. ແມ່ນ ກໍບາງຄົນເພິ່ນກໍຄ່ອຍສົມທົບເຂົ້າມາ ເພາະວ່າເພິ່ນມີຄົນຊັບພອດຕະຫຼອດເວລາຫັ້ນນະ. ຍົກຕົວຢ່າງແບບນີ້ ອັນນີ້ເຮົາມີແຕ່ວ່າອາໄສຖ່າຍຄລິບ ແລະ ມີບາງຄົນບາງຄລິບເພິ່ນສົມທົບເຂົ້າມາ ເພາະວ່າເຮົາບໍ່ໄດ້ມີຄົນຊັບພອດຕະຫຼອດເວລາເດ້ພີ່ນ້ອງ. ອັນນັ້ນເພິ່ນມີເພິ່ນກະເຮັດໄວເຮັດຫຍັງກັນເນາະພີ່ນ້ອງ ເຮົາກະເຮັດດ້ວຍນ້ຳພັກນ້ຳແຮງ ເຮົາເຮັດໄປທີລະຂັ້ນຕອນ ທີລະນິດທີລະໜ້ອຍເນາະ ບ່າວພອນ. ເພື່ອໃຫ້ມັນເສັດສິ້ນ ກໍຍັງດີໄດ້ ໄດ້ຊ່ຳນີ້ເນາະ. ດີໄດ້ ໃຜຈະຄິດວ່າມັນຈະໄດ້ຊ່ຳນີ້ເນາະ. ຄືຊິໄດ້ຊ່ຳນີ້ ບໍ່ແມ່ນທຳມະດາ ບໍ່ແມ່ນທຳມະດາເດ້ ຕາຜູ້ທີ່ເຮັດບໍ່ແມ່ນທຳມະດາເດ້ພີ່ນ້ອງ. ແຕ່ບາງຄົນເພິ່ນກໍເຂົ້າໃຈ ແຕ່ກໍມີຄອມເມັນກໍຫຼາຍໆສິ່ງຫຼາຍຢ່າງ ບາງຄົນເພິ່ນກໍ ໂອ້ ເພິ່ນກໍຕ້ອງອັນນັ້ນຈັກຫັ້ນຈັກຊີ້ ເພິ່ນກໍເຂົ້າໃຈ ບາງຄົນເພິ່ນກໍແລ້ວແຕ່ເນາະ. ກໍເພື່ອຈະໄດ້ດິນນີ້ກໍ ໂອ້ ບັກຫຼາຍໆໜຶ່ງ ເທົ່າໃດ ອັນນີ້ 500 ບໍ່? 500 ພຸ້ນເດ້ເນາະ. 3 ລ້ານກວ່າໆ 500 ກໍຍັງບໍ່ພໍໄດ໋. 500 ເກືອບເຂົ້າ 600 ທາງຊ່ອງບ່າວຫຼ້ານະກໍ 500 ແຕ່ 500 ໄດ້ແຕ່ 10 ລ້ານໜຶ່ງ. ແລ້ວທີນີ້ບ່າວພອນກໍເລີຍສົມທົບໄປອີກ ກໍເປັນເງິນຂອງແມ່ນັນສິລິຢູ່ທາງໄທ 2 ລ້ານ 5 ເງິນເພິ່ນ 4,000 ບາດ ກໍພໍດີ ພໍດີເນາະ ພໍດີເລີຍ. ພໍດີໄດ້ດຸດ ແລ້ວກໍຈ້າງດຸດດິນອັນນີ້ອີກເນາະ. ດຸດດິນນີ້ກໍລ້ານ 800,000 ລ້ານ 8 ກະຕົກຢູ່ລວມເບິດນີ້ ຄ່າລວມເບິດທີ່ດິນນີ້ກະ 13 ລ້ານ 14 15 ລ້ານ 15 ລ້ານກວ່າໆ. ແມ່ນແລ້ວ ເພື່ອດຸດ ໄລ່ລຸບລາຄາເຊັນໂຮງເຂົ້າບ້ານ ແລ້ວກໍຊື້ອັນນີ້ ຮົ້ວມາ ຄືຮົ້ວນີ້ກໍຫຼາຍໆຄົນຈະໄດ້ຄອມເມັນເຂົ້າມາກໍໄດ້ ວ່າແອນກໍອ່ານເບິດ ແຕ່ວ່າຍັງບໍ່ມີເວລາຕອບ ບາງທີກໍໄດ້ ມັນຫຼາຍນະຄອມເມັນ ເພິ່ນກໍຢາກໃຫ້ເຮັດໄວໆ ເພິ່ນວ່າ. ຮົ້ວນີ້ບໍ່? ແມ່ນ. ອັນນີ້ກໍສັ່ງໄປຕັ້ງແຕ່ແລ້ວຕູບເດ້ພີ່ນ້ອງເອີຍ ເພື່ອເພິ່ນຊິຕັດຫັ້ນນະ ຕ້ອງໃຊ້ ບໍ່ແມ່ນວ່າລັກຮົ້ວກອງໄວ້ຢູ່ແລ້ວນະ ອັນນີ້ເພິ່ນຕ້ອງໄປຫາ ຕັດໃນປ່າເນາະ. ມັນເປັນຈັ່ງຊີ້ດອກ. ຈັກນາທີແຫຼະ ໂທລະສັບບໍ່ແມ່ນເດ້ງແຫຼະບໍ່ຈັກ. ມັນແດດຊ້ຳ. ນີ້ແຫຼະເນາະພີ່ນ້ອງ ກະຄຸຍກັນເບິ່ງກັບບ່າວພອນເພິ່ນເນາະພີ່ນ້ອງ ວ່າຊິເອົາຈັ່ງໃດເນາະພີ່ນ້ອງ. ກະໄດ້ຄຸຍກັນເປັນຄ່າວໆແລ້ວເນາະພີ່ນ້ອງ. ໂຕ ຮ້ອນອີ່ຫຼີພີ່ນ້ອງເອີຍ. ແມ່ນ ນີ້ແຫຼະ ນ້ຳຊົງນ້ຳສ້າງກັນເນາະພີ່ນ້ອງ. ລັກຮົ້ວນີ້ກໍຍັງບໍ່ທັນພໍເນາະ. ນີ້ແຫຼະ ລັກຮົ້ວກໍແກ່ນດີຢູ່ ໄຄກວ່າອັນເຂົາຕັດໃຫ້ຕູ້ໂຈຢູ່ ລັກຮົ້ວອັນນີ້ ມັນກໍຍາວ ເໝາະສົມ ເໝາະສົມກັນເນາະພີ່ນ້ອງ. ມີແຕ່ລັກໄມ້ແກ່ນໆ ໂອ້ ຖືວ່າໂອເຄຫຼາຍ. ລັກຮົ້ວຊັ້ນນີ້ ບ່າວພອນ ເຈົ້າຄິດວ່າໂອເຄເນາະ. ໂອ້ ຄັກອີ່ຫຼີ ລັກຮົ້ວນີ້ ມີແຕ່ລັກແກ່ນໆເດ້ພີ່ນ້ອງເອີຍ. ນີ້ແຫຼະ ນ້ຳຊົງນ້ຳສ້າງກໍຄືວ່າດິນກໍດຸດບັກໃຫຍ່ນະພີ່ນ້ອງ ແຕ່ວ່າດິນບໍ່ຮອດ. ໂອ້ ຖ້າແມ່ນດຸດນ້ອຍໆ ຈັກວ່າໂອເຄກວ່າບໍ່ຈັກ. ພີ້ ດຸດໃຫ້ເພິ່ນບັກຫຼາຍໆໜຶ່ງ ທົບເຄິ່ງ. ເສຍເວລາດຸດຫຼາຍເຕີບແລ້ວນີ້. ຖ້າແມ່ນດຸດແຕ່ນີ້ກໍເຈົ້າໂອເຄບໍ່ຈັກ. ກໍດີຄືກັນເນາະພີ່ນ້ອງ ໃຫ້ມັນແປນ ມັນແປນມັນຈະບໍ່ຮົກຫູຮົກຕາ. ຄັນແມ່ນດຸດເທີຍອອກພີ້ ເພາະວ່າຕົ້ນໄມ້ອັນນີ້ກໍບໍ່ຮອດບໍ່ ບ່າວພອນ ອັນນີ້ ບໍ່ຮອດບໍ່ນີ້? ໂອ້ ຂອງບໍ່ໃຫ້ເພິ່ນດຶງຮອດຕົ້ນໄມ້ໂຕນີ້ ໂຕນີ້ ແລ້ວກໍມານີ້ ບໍ່ໄດ້. ອໍ 16 ແມັດນາທີ ເອົາຫຍັບລົງມາ ຫຍັບທາງເທິງເນາະ ລົງມາພີ້ ເພາະມັນຕິດທາງເດ້ ຕໍ່ໄປມັນຊິເປັນທາງເນາະພີ່ນ້ອງ. ກໍປະມານນີ້ແຫຼະເນາະພີ່ນ້ອງ ກໍມື້ນີ້ກໍແວະວຽນເຂົ້າມາອັບເດດເລັກໆນ້ອຍໆ. ພຸ້ນ ທາງເພິ່ນກໍຟັງເພງຕຶງໆຢູ່ເນາະພີ່ນ້ອງ. ໂອ້ ເຮືອນຊານມີເບິດ ເຕັມເບິດແຖວນີ້ເນາະພີ່ນ້ອງ. ຫຼັກເຄືອຄົງເຄືອຂ່າຍກໍສະດວກສະບາຍຂຶ້ນກວ່າເກົ່າຫຼາຍ ອັນນີ້ກໍເນາະພີ່ນ້ອງ. ນ້ຳເພິ່ນກໍມື້ນັ້ນກໍ ບ່າວແອນກໍຍັງບໍ່ເຫັນເດ້ນີ້ ໃສ່ໄດ້ນະ ເພິ່ນຄືໃສ່ໃຫ້ຕ່ຳແທ້ນີ້. ແມ່ນຢູ່ ສົງໄສເພິ່ນປະຢັດທໍ່ແລ້ວ ພວກທີ່ທັງໃສ່ກວ່າພີ່ເນາະ. ປົກກະຕິຕ້ອງຈຸພີ້ແຫຼະ. ອີ່ເບິ່ງດູ ບ່າວພອນ ໃສ່ໄດ້ພຸ້ນ ໃສ່ໄວແທ້ ມັນນອນເດ້. ບໍ່ໄດ້ ລໍແຕ່ບໍ່ຫຼ້າຊື້ຖັງມາ. ເພິ່ນຍັງຄາງານສົບ ມີຖັງນີ້ອາບໄດ້ເບົາໄດ້ບໍ່ແມ່ນເລີຍ ເບົາກວ່າເຮືອນປະຕູໂຈຍບໍ່? ຫຼືວ່າມັນຍັງມີຄວາມດັນອາກາດບໍ່? ບັດລະເຫິງບັດລະຊິໜັກ ຫຼືວ່າ ບໍ່ ເຫິງໄປແຮ່ງເບົາ ແມ່ນບໍ່? ອັນນີ້ພອຍມັນຍັງອັນນັ້ນຊື່ໆເດ້ນີ້. ໂອ້ ເບົາກວ່າເຮືອນລຸງໂຈ້ເດ້ນີ້. ນີ້ແຫຼະເນາະພີ່ນ້ອງ ຈຸດປະສົງກະ ຖ້າວ່າເຮັດກະຕ໊ອບກະຈະໄດ້ພັກອັນນີ້ເນາະ ເພາະວ່າມັນກະບໍ່ໄດ້ຈຳເປັນປານໃດແນວອື່ນ ມັນຈຳເປັນແຕ່ແຄ່ນ້ຳນີ້ແຫຼະເນາະພີ່ນ້ອງ. ຊ່ວຍໜ້າຊ່ວຍຕາ ນ້ຳກັບໄຟ ອາບ ໄຟກະຄ່ອຍອັນ ໄປສາກເອົາກະໄດ້ ມັນກະບໍ່ປານໃດ ຄ່ອຍໄປສາກເອົາ. ແຕ່ວ່າຄັນມັນບໍ່ມີນ້ຳອາບນີ້ອັນຕະລາຍນະ ບໍ່ແມ່ນຢູ່ບໍ່ໄດ້. ອັນນີ້ຍັງວ່າ ຖູແຂ້ວ ລ້າງໜ້າລ້າງຕາ ໂອ້ຍ ບໍ່ຖູແຂ້ວນີ້ ອຸ້ຍ ຢູ່ບໍ່ໄດ້ເດ້ພີ່ນ້ອງ ຕື່ນມາຍາມເຊົ້ານີ້ ໜັກໜ້າໜັກຕາ. ເບິ່ງລ້າງຕີນກ່ອນພີ່ນ້ອງເອີຍ. ໂອ້ ຕີນກໍດຳແທ້ນີ້ ອອກອີ່ຫຼີ ແຮງຢູ່ນີ້ ແຮງກວ່າເຮືອນປະຕູໂຈ້ອີກບໍ່ຈັກອັນນີ້ ແຮງກວ່າ ແລ້ວກໍເບົາກວ່າ. ເບິ່ງນີ້ ແຮງກວ່າ ຖ້າເບິ່ງນີ້ ນີ້ ອັນນີ້ກໍອຽງມາພີ້ ບໍ່ໄດ້ເຊິ່ງບໍ່? ເອົາກໍຕາມລຳດັບ ຫຼືວ່າຍ້າຍກໍໄດ້ເນາະ ຍ້າຍຫຼັກມັນກໍໄດ້ ກໍບໍ່ເປັນຫຍັງດອກ ເຮົາແຄ່ຍ້າຍຫຼັກມັນ ຍ້າຍຫຼັກກໍໄດ້. ເວລາກໍຈັກໂມງເລີຍ ບ່າຍໂມງເລີຍເນາະພີ່ນ້ອງ ອາດຈະໜ້ອຍກໍຫາກິນເຂົ້າກິນນ້ຳແລ້ວ ຍັງບໍ່ທັນໄດ້ກິນເຂົ້າກິນນ້ຳຊ້ຳ. ອຸປະກອນເພິ່ນຍັງບໍ່ໄດ້ໜຶ້ງເອງບໍ່ນີ້? ຍັງ ເພິ່ນນອນໃນໃສສະຫຼຸບແລ້ວນີ້? ເພິ່ນກໍນອນນີ້ແຫຼະ ນອນໃນນີ້. ແມ່ນ ມື້ນັ້ນເພິ່ນກໍນອນຜູ້ດຽວເພິ່ນ ມື້ຂຶ້ນແລກໆຫັ້ນນະ. ບໍ່ ມື້ຂຶ້ນແລກໆຫັ້ນນອນຫ້າຄົນເດ້ ແຕ່ມື້ທີສອງ ເພິ່ນນອນຄົນດຽວເພິ່ນ. ເພິ່ນບໍ່ຢ້ານ ເພິ່ນວ່າເພິ່ນເຄີຍຢູ່ແລ້ວ ຕາມປ່າເພິ່ນກໍຍັງເຄີຍຢູ່ມາກ່ອນແລ້ວ ປ່າຍັງດົງຍັງເຄີຍຢູ່ມາແລ້ວ ອັນນີ້ເພິ່ນ ອັນນີ້ເພິ່ນວ່າບໍ່ໄດ້ຄິດຢ້ານໃດ໋ ເພິ່ນວ່າ ເພິ່ນເຄີຍຜ່ານມາຫຼາຍກວ່ານີ້ຫຼາຍ. ມາເມື່ອກີ້ນີ້ກໍ ໂອ້ ຂາຕາກ້ອງຕົກຕ່ຳໂລດ ທາງມັນເປັນຄຸກ ບາດຄິດວ່າແຕກຫັກ. ເພິ່ນບໍ່ໄດ້ໃສ່ໃຫ້ເນາະ ເປັນຫຍັງຄືບໍ່ໃສ່? ຢາກໃສ່ ເພິ່ນປະຢັດຕົ້ນທຶນໄປອີກແບບ. ອັນນີ້ຫາຈັກເທົ່າໃດມັນ 20 35 ພັນບໍ່ ອັນນີ້ນະ. ຂໍງໍລົງມາຊີ້ນະ. ບ່າວສັນຍາໄປທັງຢູ່ແຖວອັນບ້ານອັນປ່າໄປກໍບໍ່ໄດ້ໃສ່ໃຫ້. ໂຈ້ຍກໍບໍ່ໄດ້ໃສ່ໃຫ້. ຫຼືວ່າ ເປັນຫຍັງເນາະ? ເພິ່ນເຮັດແບບຊີ້ເລີຍບໍ່? ເຂດແຕ່ບ້ານເຮົາໃສ່ມາເລີຍ. ບ້ານເຮົາໃສ່ ມັນຈະໃສ່ຫົວງໍລົງ ມັນກໍງາມ. ອັນນີ້ມັນກໍຕົກພຸ້ນແຫຼະ ມັນບໍ່ຕົກລົງເລີຍນີ້ ມັນເປັນແບບນີ້ເດ້. ສ້າງກໍໄດ້ແຫຼະ ສ່ຳນີ້ແຫຼະເນາະ. ແມ່ນແຫຼະ ລະຂົວນີ້ກໍງາມໄດ໋ ແກ່ນຢູ່. ແກ່ນ ງາມໆ. ຫຼັກນ້ອຍກໍຊິຫຼຸດລາຄາລົງເດ້. ອໍ ເພິ່ນເວົ້າຫັ້ນບໍ່? ບໍ່ແລ້ວ ຜູ້ຈ່າຍເງິນແລ້ວຊິຫຼຸດ. ນີ້ແຫຼະນີ້ເນາະ ມັນຂີ້ຮ້າຍຕົວນີ້ເນາະ. ຈະໃຫ້ເຕັມສ່ວນກໍຫຼຸບແລ້ວ. ຈາກສົມມຸດ 20 ພັນກໍ 10 ພັນເນາະ. ຄັນວ່າ ໂອ້ ໄດ້ສ່ຳນັ້ນເບິດ ງາມຄັກ ມີຫຼັກແກ່ນນະ. ແກ່ນ ໄມ້ກຸງກັບແກ່ນມັນກໍທົນ. ໄມ້ກຸງກັບແກ່ນກໍທົນ ພໍແຕ່ບໍ່ສ່ຳໄມ້ຈິກ ເອົາໄມ້ຈິກນີ້ຄັກ ໄມ້ຈິກ ໄມ້ຮັງ ໄມ້ແດງ ໄມ້ກຸງມັນຈະກຸດ. ກໍປະມານນີ້ເນາະພີ່ນ້ອງ ບາງບ່ອນກໍດົນໆມາເທື່ອໜຶ່ງ ສອງມື້ສາມມື້ມາເທື່ອໜຶ່ງ. ກໍບໍ່ໄດ້ເມືອແລ້ວບໍ່ມື້ນີ້? ມື້ນີ້ບໍ່ໄດ້ເມືອ ວ່າຊິຢູ່ຈັກສອງຄືນ ສອງສາມມື້ແລ້ວບໍ່? ສອງຄືນ ປະມານນີ້ແຫຼະ ພໍຖືເສື້ອມາສອງຊຸດ ສອງຊຸດ ອັນທີ່ຊື້ມັນພັດບໍ່ມີບ່ອນໃສ່ ມັນເບາະມັນນ້ອຍ ເບາະໃຫຍ່ກໍໂອເຄຢູ່. ຄືນນີ້ກໍຄືນມື້ອື່ນ. ແມ່ນ. ສາມມື້ ສອງຄືນສາມວັນເນາະ. ສອງຄືນສາມວັນນີ້ແຫຼະ. ກໍຄຸ້ມຢູ່ໄດ໋ ຖ້າມາແບບນີ້ ເອົາປະມານ ທ່ຽວເມືອທ່ຽວມາເນາະ. ເບິດຫຼາຍ ຫຼາຍ ຫຼາຍ ຫຼາຍແຮງ. ຮົ່ມກໍບໍ່ຄ່ອຍມີປານໃດເນາະ ມີແຕ່ນີ້ມັນກໍຢາກໄດ້ ກໍມີ ອາໄສຢູ່ພຸ້ນ. ໃຄກວ່າເຮືອນລຸງໂຈ້ຍໄດ໋ ຍັງມີຕົ້ນໄມ້ຢູ່ເດ້ ແລ້ວກໍກົກບົກຕົ້ນນະ. ອາໄສຢູ່ຕົ້ນບົກຕົ້ນນັ້ນ ຈັກໃຜຖາງແປນເບິດອັນນະ. ເຮົານີ້ແຫຼະຖາງ. ອັນນີ້ເນາະ ເນາະ ອາໄສຢູ່ເທົ່ານັ້ນແຫຼະ ກໍລົງຄລິບກໍບໍ່ແຮງປານໃດ ຄັນມາຢູ່ນີ້ແຮງລົງຄລິບນີ້ ຢູ່ເຈນີ້ແຫຼະ ລັກຂະຍານກໍໂອເຄ. ອັນນັ້ນມັນປິ່ນບໍ່ຖືກມຸມ ກໍບໍ່ໄດ້ຖືກ ບໍ່ແຮງນະ ສະຫຼຽງ. ມັນແຮງແຕ່ນີ້ນະ ຫັ້ນບໍ່ແຮງ ແຕ່ຮ້ານກັບເຂົ້າຫັ້ນກໍບໍ່ມີ. ບາງທີມັນໃສ່ສອງອັນ ອັນດູດສັນຍານ. ເອີ ເນາະ ນີ້ຄັບ ຄືຊ່ວງມັນຢູ່ ພີ່ນ້ອງໃກ້ໆເດ້ ນີ້ເດ້ ມີສາມຫຼັກໃນເຂດນີ້ພຸ້ນ. ເອີ ໂອ້ ສາມເນາະພຸ້ນ. ໂອ້ ຫຼັກນະໃຫ້ເດ້ພີ່ນ້ອງ ຕົວນີ້ສອງ ເຮືອນຊານກໍໃກ້ໆ. ໂອເຄ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ຂໍໂຕຈົບຄລິບກ່ອນພີ່ນ້ອງ ໄວ້ໄປຄລິບໜ້າຄລິບໃນພຸ້ນແຫຼະເນາະພີ່ນ້ອງ.